ໂຈະການນຳເຂົ້າ ແລະ ຈຳໜ່າຍຜະລິດຕະພັນອາຫານທີ່ບໍ່ໄດ້ຂຶ້ນທະບຽນ ແລະ ພິມເລກທະບຽນ ອຢ ໃສ່ສະຫຼາກສິນຄ້າທີ່ເປັນພາສາລາວ. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 2072/ອຄ ລົງວັນທີ 15 ພະຈິກ 2023, ອີງຕາມຄຳສັ່ງວ່າດ້ວຍການເພີ່ມທະວີແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 13/ນຍ ລົງວັນທີ 29 ສິງຫາ 2023, ອີງຕາມແຈ້ງການຫ້ອງວ່າການສູນກາງພັກ, ພັກປະຊາຊົນປະຕິວັດລາວ ກ່ຽວກັບທິດຊີ້ນຳວຽກງານຈຸດສຸມໃນການຄຸ້ມຄອງລາຄາສິນຄ້າ, ການນຳເຂົ້າ ແລະ ສົ່ງອອກສິນຄ້າຂອງກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 383/ຫສພ ລົງວັນທີ 13 ສິງຫາ 2024, ອີງຕາມການເຫັນດີເປັນເອກະພາບຂອງກົມອາຫານ ແລະ ຢາ, ກະຊວງສາທາລະນະສຸກ ເພື່ອປະຕິບັດໃຫ້ສອດຄ່ອງກັບກົດໝາຍວ່າດ້ວຍອາຫານ ແລະ ນິຕິກຳທີ່ກ່ຽວຂ້ອງກັບກະຊວງສາທາລະນະສຸກ, ຮັບປະກັນຄວາມປອດໄພຂອງຜູ້ບໍລິໂພກ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການຄື ໜຶ່ງ ໂຈະການນຳເຂົ້າ ແລະ ຈຳໜ່າຍຜະລິດຕະພັນອາຫານ ເປັນຕົ້ນ ຜະລິດຕະພັນນ້ຳດື່ມໃນພາຊະນະບັນຈຸປິດ, ເຄື່ອງດື່ມຊູກຳລັງ, ເຄື່ອງດື່ມປະສົມວິຕາມິນຕ່າງໆ, ອາຫານເສີມ ແລະ ປາແດກປຸງສຸກສຳເລັດຮູບ ທີ່ບໍ່ແຈ້ງຂຶ້ນທະບຽນນຳກົມອາຫານ ແລະ ຢາ, ກະຊວງສາທາລະນະສຸກ ແລະ ບໍ່ໄດ້ພິມທະບຽນ ອຢ ໃສ່ສະຫຼາກສິນຄ້າທີ່ເປັນພາສາລາວ ນັບແຕ່ວັນທີ 1 ມັງກອນ 2025 ເປັນຕົ້ນໄປ, ຈົນກວ່າຈະມີການປ່ຽນແທນແຈ້ງການສະບັບນີ້. ສອງ ການພິມເລກທະບຽນ ອຢ ໃສ່ສະຫຼາກສິນຄ້າທີ່ເປັນພາສາລາວ ຕ້ອງດຳເນີນມາແຕ່ຕົ້ນທາງຈາກໂຮງງານ ແລະ ໃຫ້ເລີ່ມປະຕິບັດແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ໃນໄລຍະຂ້າມຜ່ານການຈັດຕັ້ງປະຕິບັດ, ບໍລິສັດນຳເຂົ້າ ແລະ ສົ່ງອອກ, ຜູ້ຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນ ສາມາດພິມເປັນສະຕິກເກີຕິດໃສ່ຜະລິດຕະພັນໄດ້. ສາມ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ເປັນເຈົ້າການສົມທົບພະແນກສາທາລະນະສຸກ, ພະແນກການເງິນ ແລະ ບັນດາດ່ານນຳເຂົ້າ ເຂັ້ມງວດໃນການຕິດຕາມກວດກາ ແລະ ຫ້າມບໍ່ໃຫ້ມີການນຳເຂົ້າ ແລະ ຈຳໜ່າຍໃນທຸກຮູບແບບ ຫາກບໍ່ໄດ້ແຈ້ງຂຶ້ນທະບຽນ ແລະ ພິມທະບຽນ ອຢ ໃສ່ສະຫຼາກສິນຄ້າທີ່ເປັນພາສາລາວ. ສີ່ ໃຫ້ບັນດາບໍລິສັດນຳເຂົ້າ, ຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນ ຮີບຮ້ອນພົວພັນກັບກົມອາຫານ ແລະ ຢາ, ກະຊວງສາທາລະນະສຸກ ເພື່ອຂຶ້ນທະບຽນຜະລິດຕະພັນ ແລະ ພິມເລກທະບຽນ ອຢ ໃສ່ສະຫຼາກສິນຄ້າທີ່ເປັນພາສາລາວ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍອາຫານ ແລະ ຢາ ເລກທີ 33/ສພຊ ລົງວັນທີ 24 ກໍລະກົດ 2013 ໃຫ້ສຳເລັດກ່ອນວັນທີ 31 ທັນວາ 2024. ຫ້າ ບໍລິສັດນຳເຂົ້າ, ຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນທີ່ລະເມີດແຈ້ງການສະບັບນີ້ ຈະຖືກປະຕິບັດມາດຕະການປັບໃໝ, ຍຶດສິນຄ້າ, ລວມໄປເຖິງການໂຈະ ຫຼື ຍົກເລີກສິດໃນການເປັນຜູ້ນຳເຂົ້າ, ຂາຍຍົກຂາຍຍ່ອຍ ແລະ ຜະລິດ. ຫົກ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ສະຫຼຸບລາຍງານການຈັດຕັ້ງປະຕິບັດ ມາຍັງກົມແຂ່ງຂັນທຸລະກິດ ແລະ ກວດກາການຄ້າ, ກະຊວງອຸດສາຫະກຳ ແລະ ການຄ້າ, ຊ້າສຸດບໍ່ໃຫ້ກາຍອາທິດທີ 3 ຂອງແຕ່ລະເດືອນ. ເຈັດ ແຈ້ງການສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ.